ໂອເຄ ສະບາຍດີທຸກຄົນ. ມື້ນີ້ເຮົາມາເທຣດບິດຄອຍ ມື້ນີ້ເປັນມື້ວັນທິດເນາະ. ໄດ້ອັນນ່າ ມີເງິນຢູ່ພອດ ມີແຕ່ດົນແລ້ວແຫຼະ ຍັງບໍ່ໄດ້ຖອນມັນອອກມາ ກໍເລີຍຖອນມາໃສ່ບັນຊີອີ່ຫຍັງເກາະ ບັນຊີອັນຕຣາໂລ ບັນຊີສະແຕນດາດອັນຕຣາໂລເນາະ ເປັນບັນຊີທີ່ສະເປດຄ່ອນຂ້າງຕ່ຳ. ມື້ນີ້ເຮົາມາເທຣດບິດຄອຍວ່າຊິເປັນຈັ່ງໃດ ເຮົາເຊລເນາະ. ຈຸດນີ້ເປັນຈຸດບໍ່ຄ່ອຍງາມເນາະ ເຊລ ມີໂອກາດຫຍໍ້ຂຶ້ນໄປກິນ SL ເຮົາໄດ້ເນາະ. ນີ້ SL ຕົວນີ້ ຫຼັງຈາກນັ້ນບາງທີອາດຈະທຸບລົງມາ ຫຼືວ່າອາດຈະໄຊເວຢູ່ແຖວນີ້ ຫຼືວ່າອາດຈະພຸ່ງຂຶ້ນໄປກໍອັນນີ້ກໍບໍ່ແນ່ໃຈນະ ແຕ່ວ່າຈຸດນີ້ເປັນຈຸດບໍ່ຄ່ອຍສວຍງາມແນ່ນອນນະ. ແຕ່ວ່າເຮົາເຫັນທາມເຟຣມໃຫຍ່ມັນຄ່ອນຂ້າງທີ່ຈະງາມເນາະ ທາມເຟຣມເດ ເຫັນບໍ່? ເຮົາຄ່ອນຂ້າງທີ່ຈະໝັ້ນໃຈວ່າມັນຈະທຸບລົງມາ ມັນອາດຈະທຸບລົງມາແຖວນີ້ ຫຼືແຖວນີ້ ຫຼັງຈາກນັ້ນມັນອາດຈະຕິວຂຶ້ນໄປ ຫຼືວ່າອາດຈະລົງມາພີ້ເລີຍ ເພາະວ່າໄອ້ບິດຄອຍນີ້ມັນຄ່ອນຂ້າງທີ່ຈະເກັ່ງເລື່ອງເຄລຍ SL ເນາະ ເລື່ອງສະພາບຄ່ອງຂອງຕະຫຼາດເນາະ ເກັ່ງເນາະເລື່ອງບິດຄອຍນີ້ ບິດຄອຍນີ້ເກັ່ງເນາະເລື່ອງພວກນີ້. ເຮົາວ່າທອງຄຳເກັ່ງ ແລ້ວບິດຄອຍນີ້ແຮ່ງເກັ່ງເນາະ. ສະແລ້ວນີ້ວິເຄາະຄ່ອນຂ້າງຈະແມ່ນເນາະ ວິເຄາະນະ ວິເຄາະຕາມນີ້ເລີຍ ເທຣດ ແຕ່ວ່າເຮົາບໍ່ໄດ້ເທຣດ ເຮົາອອກກ່ອນ ເຮົາເທຣດແຕ່ພີ້ແຫຼະ ເຮົາບາຍແຕ່ພີ້ໄປ ແຕ່ມັນດັນລົງມາກິນ SL ເຮົາກໍເລີຍ ໃນເມື່ອມັນກິນ SL ກໍບໍ່ເທຣດແມ່ນຊະວ່າ. ນີ້ເຫັນບໍ່ ເຮົາເຂົ້າແຖວນີ້ແຫຼະ ມັນດັນລົງລູດມາພີ້ເລີຍ SL ຢູ່ແຖວນີ້. ແລ້ວກໍມີອີກພອດໜຶ່ງ ລ່າງພອດເນາະ ພອດຕົວນັ້ນກໍຈະປະມານ 100 ປາຍ 170 ບໍ່ ພອດຕົວນັ້ນກໍເປັນພອດປັ່ນຄືກັນ ປັ່ນຈາກຈັກຫຼຽນໜຶ່ງ ປະມານ 300,000 ນີ້ເນາະ. ມື້ນັ້ນເປັນມື້ທີ່ເທຣດທອງຄຳກຳໄລຫຼາຍ ມື້ນັ້ນກໍເລີຍມາເທຣດບິດຄອຍ ຕື່ນເຊົ້າມາພອດຫາຍ. ໂອເວີເທຣດເຮົາບໍ່ແມ່ນຫຍັງດອກ ມັນກໍລົງມາໜ້ອຍດຽວເນາະ ແຕ່ວ່າລົງມາແຖວນີ້ ແລ້ວກໍເຮົາ TP ຢູ່ແຖວນີ້ແຫຼະ ແຖວນີ້ ແລ້ວກໍແຖວນີ້ເດ້ ເຮົາເຊື່ອໝັ້ນວ່າມັນຈະຂຶ້ນໄປເຄລຍແຖວນີ້ໄດ້ ແລ້ວສຸດທ້າຍມັນກໍຂຶ້ນມາເຄລຍອີ່ຫຼີ ແຕ່ວ່າມັນກໍຄ່ອນຂ້າງທີ່ຈະໃຊ້ເວລານານເນາະ ປະມານ 3-4 ມື້ກັນເລີຍທີດຽວ. ຫຼັງຈາກນັ້ນມັນກໍໄຊເວຢູ່ແຖວນີ້ ທາມເຟຣມ 1 ຊົ່ວໂມງ ອັນນີ້ໜ້າຈະປະມານ 2 ມື້ແລ້ວໄຊເວເນາະ ວັນທີວັນເສົານີ້ 2 ມື້ມື້ນີ້ ແຕ່ວ່າບໍ່ ທາມເຟຣມເດນີ້ຄ່ອນຂ້າງຈະງາມເນາະ ເຮົາກໍເລີຍກົດເຊລລົງໄປ. ມີໂອກາດເນາະ ມີໂອກາດຂຶ້ນກິນ SL ເນາະ ບໍ່ແມ່ນຫຍັງດອກ ອາດຈະລົງມາ ຖ້າມັນກຣາຟມັນບໍ່ມີວອລຸມເດ້ ມັນຈະມາຕ່ຳເທົ່ານີ້ ແລ້ວມັນຈະຂຶ້ນໄປເທົ່ານີ້ ໄຊເວເທົ່ານີ້ ມີໂອກາດຫຼາຍຈະກິນ SL ເຮົາ. ຖ້າທາມເຟຣມເດນີ້ລົງມາປິດຕາມທີ່ເຮົາວິເຄາະໄວ້ ກໍໜ້າຈະມີໂອກາດຄ່ອນຂ້າງຈະງາມເນາະ ຖ້າລົງມາປິດໄດ້ ຢ່າງໜ້ອຍກໍຕ້ອງໃຫ້ມັນຫຼຸດແຖວນີ້ກ່ອນນະ ຫຼຸດແຖວນີ້ໄປກ່ອນ ຈັ່ງຊັ້ນ ຫຼັງຈາກນັ້ນມີໂອກາດຫຼາຍນະ ຈະລົງມາແຖວນີ້ນະ SL ເຮົາວາງນີ້ຖືວ່າເໝາະສົມລະ TP ເຮົາກໍວາງໄວ້ນີ້ SL ເຮົາກໍວາງໄວ້ນີ້ ຖືວ່າເໝາະສົມລະ ຢ່າມັນ ອັນທີ່ຈິງເຮົາຢາກຕັ້ງ SL ຢູ່ແຖວນີ້ແຫຼະ ແຖວເທິງນີ້ແຫຼະ ແຕ່ວ່າບໍ່ຄ່ອຍປານໃດນະ ເລີ່ມບໍ່ໝັ້ນໃຈປານໃດ ເພາະກຣາຟເວລາມັນແລ່ນ ມັນແລ່ນແຮງເນາະ. ຖ້າເຮົາຕັ້ງແຖວນີ້ ຖ້າມັນຫຼຸດຕົວນີ້ໄດ້ ມັນກໍຂຶ້ນໄປຍາວຂຶ້ນ ມັນອາດຈະຂຶ້ນມາໄຊເວແຖວນີ້. ອັນທີ່ຈິງກໍບໍ່ຄວນຈະເທຣດລະມື້ນີ້ນະ ຕ່າງແຕ່ວ່າມັນຄັນໄມ້ຄັນມືຕິບໍ່ ຫຼືຈັ່ງໃດ. ເຮົາເຂົ້າສອງທາມເຟຣມເນາະ ທາມເຟຣມເດກັບທາມເຟຣມ H1 ເດເຮົາກໍເຂົ້າຈຸດດຽວກັນ H1 ເຮົາກໍເຂົ້າຈຸດດຽວກັນ ເດນີ້ຄ່ອນຂ້າງທີ່ຈະໄກເນາະ. ເຮົາຕັ້ງແຖວນີ້ກໍໄດ້ເດ້ບໍ່ ເພາະເຮົາລົງ 0.01 ເດ ເດນີ້ ມັນກໍເລີຍປ່ຽນ SL ກ່ອນ. ໂອ້ຍ ກຣາຟຄ່ອນຂ້າງຈະແລ່ນແຮງນີ້ ທຳເປັນເລ່ນໄປ ນີ້ມັນທຸບລົງມາພີ້ ຫຼັງຈາກນັ້ນມັນກໍດີດຂຶ້ນໄປ. ອັນນີ້ເປັນໂບຣກ XM ເນາະ ເປັນສະເປດອັນຕຣາໂລ ຄ່ອນຂ້າງທີ່ຈະສະເປດຕ່ຳເນາະ ສະເປດຕ່ຳ. ເຮົາມາລຸ້ນກັນມື້ອື່ນນະວ່າຈະໄປທິດທາງໃດ ເພາະວ່າວັນທີວັນເສົາມັນບໍ່ມີອັນນ່າສະວາບເດ້ ມັນຟຣີສະວາບ ກໍເລີຍເທຣດຄ່ຳຄືນໄດ້. ປົກກະຕິມັນຈະເສຍຄ່າສະວາບ ມັນກໍບໍ່ເສຍຫຼາຍດອກ. ກໍປະມານນີ້ ເຮົາມາລຸ້ນກັນວ່າມັນຈະຮອດ TP ບໍ່ ຫຼືວ່າມັນຈະຕຸຍກ່ອນ. ຖ້າຕຸຍກໍບໍ່ເປັນຫຍັງນະ ຕຸຍນະ 40 ຫຼຽນນີ້ເຮົາສາມາດສ່ຽງໄດ້ ບໍ່ມີບັນຫາເນາະ. ໂອເຄ ຄລິບວິດີໂອນີ້ເຮົາຊິປິດປະມານນີ້ເນາະ ມື້ອື່ນເຮົາຈະມາອັດຕໍ່. ແຕ່ວ່າຢ້ານມັນຂຶ້ນ SL ຂະໜາດນີ້ ຢ້ານມັນຂຶ້ນມາກິນ SL ຫຼັງຈາກນັ້ນມັນຈະຖິ້ມໄສ້ແຖວນີ້ເນາະ. ຢ້ານຂະໜາດ ຢ້ານມັນຖິ້ມໄສ້ແຖວນີ້ແລ້ວມັນຊິທຸບລົງມາອີກຊີ້ນະ. ບິດຄອຍນະມັນເກັ່ງຫຍັງວ່າເລື່ອງໄອ້ນີ້ນະ ເລື່ອງເຄຣຕິນີ້ ເລື່ອງລະບົບ SMC ນີ້ເກັ່ງອີ່ຫຼີເລື່ອງບິດຄອຍນີ້. ເພາະວ່າຈຸດນີ້ກໍເປັນຈຸດທີ່ຕິດແລ້ວເນາະ ເພາະວ່າມື້ນີ້ມັນບໍ່ມີວອລຸມເດ້ ມັນຕິດແນວຮັບແລ້ວເນາະ ມັນມີໂອກາດຫຼາຍຈະຂຶ້ນໄປ. ແຕ່ຖ້າມັນບໍ່ກິນ SL ເຮົາ ທາມເຟຣມເດ ຖ້າມັນລົງມາປິດຢູ່ແຖວຕ່ຳນີ້ໄດ້ກໍໂອເຄເນາະ. ກຣາຟມີໂອກາດປິວແລ້ວແຫຼະນີ້ ເຫັນບໍ່ ຄລີນເລນເລີຍແຖວນີ້. ເຫັນບໍ່ ຖ້າມັນລົງມາໄດ້ນະ TP ແນ່ນອນ ຖ້າມັນລົງມາໄດ້ ເພາະວ່າມັນອາດຈະລົງມາຮອດພີ້ໄປແລ້ວ ລົງມາເຄລຍຕົວນີ້ກ່ອນ ອາດຈະປູຈູ້ຂຶ້ນໄປນະ ປະມານນັ້ນ. ຕາມທີ່ເຮົາວິເຄາະຊັ້ນດອກ ບໍ່ແມ່ນຫຍັງດອກ ຂໍຢ່າງດຽວກິນ SL ກໍພໍ SL ທຳເປັນເລ່ນໄປ 20 ປາຍຫຼຽນ ເຄິ່ງພອດ. ໂອເຄ ກໍປະມານນີ້ ຖ້າມັນເຫຼືອເຄິ່ງພອດ ມື້ອື່ນເຮົາຈະຖອນອອກນະ ເພາະວ່າພອດຕົວນີ້ມັນ ເພາະວ່າບັນຊີຕົວນີ້ມັນໂບນັດ 500 ຫຼຽນມັນໝົດແລ້ວນະ ເຮົາຈະໄປເຕີມໂບນັດ 500 ຫຼຽນຕົວອື່ນ ເພາະວ່າເຮົາຍັງມີຢູ່ສອງບັນຊີຂອງໝູ່ ຢືມໝູ່ມາ. ໂອເຄ ວິດີໂອນີ້ເຮົາຈະປິດປະມານນີ້ເນາະ. ໂອເຄ ຫຼັງຈາກທີ່ເຮົາລົງອໍເດີໄປສອງອໍເດີກັນເລີຍທີດຽວ ຫຼັງຈາກນັ້ນມັນກະເລີ່ມແບບວ່າເລີ່ມກັບໂຕເນາະ ເລີ່ມກັບໂຕ ເຫັນບໍ່ແທ່ງນີ້ ກັບໂຕຂຶ້ນມາຮອດພີ້ເລີຍ ນີ້ແທ່ງໄອ້ນີ້ ແທ່ງນີ້ ແທ່ງແດງກ່ອນໜ້ານີ້ ກ່ອນແທ່ງໂຕນີ້. ຫຼັງຈາກນັ້ນເຮົາກໍໄດ້ຄັດສອງອໍເດີ 0.02 ເນາະ ປະມານ 5 ຫຼຽນເຮົາຄັດ ປະມານນີ້ເລີຍ 5 ຫຼຽນຈຸດ 30 ເນາະ ເຮົາຄັດ ເພາະວ່າເຮົາລົງ 0.03 ເດ້ ເຮົາຄັດໄປສອງອໍເດີ. ຫຼັງຈາກນັ້ນເຮົາກໍໄດ້ລົງເພີ່ມ ບັດນີ້ເຮົາລົງໂພຊິຊັນຕົວເທິງນີ້ ເຮົາລົງຈຸດເທິງໆນີ້ ນີ້ເຮົາລົງນີ້ ມັນຄ່ອນຂ້າງທີ່ຈະໄດ້ປຽບຕົວລຸ່ມນີ້ ເພາະວ່າເຮົາລອງຄິດໄລ່ເບິ່ງ ຕົວລຸ່ມນີ້ ສົມມຸດວ່າເພິ່ນມາຮອດພີ້ປຶບ ມັນກະປະມານ 2 ຫຼຽນກັນເລີຍທີດຽວ ປະມານ 3 ຫຼຽນລົງມາຮອດພີ້ ແຕ່ເຮົາຍັງບໍ່ໄດ້ປິດເນາະ ເພາະວ່າເມື່ອກີ້ນີ້ກໍບວກຢູ່ປະມານ 15 16 ໂດລາ ເຮົາຍັງບໍ່ໄດ້ປິດມັນ ກະກຳໄລຢູ່ເດ້ນີ້ເມື່ອກີ້ນີ້ ແຕ່ວ່າເຮົາສຸດທ້າຍໃຫ້ມັນອຳນາດເຊວນະຄ່ອນຂ້າງຈະຫຼາຍເນາະ ເຮັດໂຟນີ້ກະຄ່ອນຂ້າງທີ່ຈະສວຍງາມເລີຍ ເຮັດໂຟນີ້ ມີໂອກາດຫຼາຍເນາະ ມີໂອກາດຫຼາຍ ຈະລົງມາທີພີເຮົາ ຖ້າຫຼຸດແຖວນີ້ໄປໄດ້ນີ້ ບອກແລ້ວວ່າລະບົມນະ ໂອ້ ລົງມາພີ້ ໂອກາດຈະລົງມາຮອດພີ້ຫຼາຍເນາະນີ້ ຕົວທີພີເຮົາຢູ່ເທິງນີ້ ເພາະວ່າເຮົາກໍຢ້ານມັນຊິບໍ່ຮອດເດ້ ບາງທີມັນອາດຈະໄຊເວແຖວນີ້ກໍໄດ້ ເພາະວ່າມັນບໍ່ຄ່ອຍມີວອລຸ່ມເນາະ ປະມານ 1 ໂມງ 2 ໂມງພຸ້ນແຫຼະ ກະອາດຈະເຫັນຜົນ ຫຼືວ່າມື້ອື່ນເຊົ້າ ມື້ອື່ນເຊົ້າຄ່ອນຂ້າງຈະແຮງເນາະ ຕອນເຊົ້າ ແລ້ວກໍຕອນເດິກໆ 1 ໂມງ 2 ໂມງນີ້ແຮງເນາະ ແຮງ ກະລໍຖ້າມັນເນາະ ເຮົາກັນໜ້າໄມ້ໄວ້ກໍດີເດ້ນີ້ ຖ້າມັນລົບກໍຈະລົບໜ້ອຍດຽວນະ ປະມານນັ້ນ ຕົວນີ້ເຮົາລົງ ອັນນີ້ເຊວລິມິດໄດ້ຕິບໍ່ ແມ່ນບໍ່ ເຊວລິມິດບໍ່ມີເນາະ ມີແຕ່ເຊວຢ່າງດຽວເລີຍ ໄປໃສ່ເລີຍຕົວນີ້ແທ້ ສະເປດນີ້ຄ່ອນຂ້າງທີ່ຈະຫ່າງໄດ້ໜ້ອຍໜຶ່ງເນາະ ເພາະມັນເປັນວັນທີວັນເສົາເດ້ ແຕ່ກໍບໍ່ຫ່າງກັນຫຼາຍ. ເລີ່ມຍ້າຍສະຕັອບລອສລະ ເພາະວ່າບາງອັນນີ້ກໍບໍ່ມີສະຕັອບລອສເດ້ ແຕ່ວ່າເຮົາຈະກັອບປີ້ສະຕັອບລອສຕົວນີ້ໄປໃສ່ຕົວມັນບໍ່ມີເນາະ ເພື່ອກັນເອົາໄວ້ ເພາະວ່າກຣາຟກາງຄືນມັນບໍ່ຮູ້ວ່າຈະໄປທິດທາງໃດ. ໂອ້ ຫຼັງຈາກທີ່ບອກ 10 ປາຍຫຼຽນ ລົງມາຕິດ ລົງມາຫຼຽນດຽວ ປິດແລ້ວກໍແລ້ວເນາະ ເມື່ອກີ້ນີ້ ປິດແລ້ວມື້ອື່ນຄ່ອຍເທຣດ ໂອເຄ ບໍ່ເປັນຫຍັງ ປ່ອຍມັນ ປ່ອຍມັນ. ວິທີຕັ້ງສະຕັອບລອສກໍຕັ້ງແບບນີ້ເລີຍທຸກຄົນ ງ່າຍໆເນາະ ເພາະວ່າ MT4 MT5 ນີ້ມັນງ່າຍເດ້ ນີ້ ເຮົາກໍຂຽນຈຳນວນທີ່ເຮົາຕ້ອງການໃສ່ນີ້ ແຕ່ວ່າຂ້ອຍກັອບປີ້ເອົາເນາະ ເພາະວ່າຂ້ອຍຕັ້ງໜ້າຈຸດດຽວກັນເລີຍ TP ເຮົາກໍມີແລ້ວ TP ເຮົາຕົວນີ້ ບາງຄົນມືໃໝ່ກໍຈະບໍ່ຮູ້ເດ້ວ່າສະຕັອບລອສ SL ມັນຫຍັງ ມັນເປັນຈຸດກຳໄລ ແລະ ຂາດທຶນຫັ້ນແຫຼະ ງ່າຍໆເລີຍເນາະ ເຮົາກໍວາງຈຸດກຳໄລທີ່ເຮົາຕ້ອງການ ແລ້ວກໍວາງຈຸດຂາດທຶນທີ່ເຮົາຕ້ອງການ. ອັນທີ່ຈິງຕັ້ງຢູ່ໜ້າພຸ້ນແຫຼະມັນງ່າຍນະ ເວລາເຮົາລົງອໍເດີ ສົມມຸດເຮົາລົງໜ້າຈຸດນີ້ເນາະ ສົມມຸດເຮົາຈະເຊວລິມິດ ເຮົາກໍກົດນີ້ ຕົວນີ້ປຶບ ມັນມີບ່ອນເຊວລິມິດເດ້ ຫຼືວ່າຈະບາຍລິມິດກໍບາຍຢູ່ນີ້ ຫຼືບາຍສະຕັອບກໍໄດ້ ຫຼືວ່າບາຍສະຕັອບລິມິດກໍໄດ້ ກໍມີຫຼາຍຮູບແບບເນາະ ເຮົາກໍມາເລືອກສຶກສາເບິ່ງ ຕົວນີ້ມືໃໝ່ເນາະ ມືໃໝ່ ອັນນີ້ນະ ແຕ່ສຳລັບຄົນທີ່ຢູ່ໃນຕະຫຼາດໄລຍະໜຶ່ງແລ້ວກໍໜ້າຈະຮູ້ ອັນນີ້ມັນເປັນເລື່ອງພື້ນຖານແລ້ວແຫຼະ ເຮົາຄວນຮູ້ເນາະ ສຳຄັນເນາະ ເລື່ອງພື້ນຖານນີ້ ເວລາຕັ້ງອໍເດີກໍເບິ່ງ ບາງຄົນກໍບໍ່ຮູ້ວິທີ ມັນນີ້ມີນິດ ແມ່ນວ່າເຮົາຈະລົງ ເຮົາລົງຈັກລັອດ ມັນຈະເສຍຈັກລັອດ ເຮົາກໍລອງເບິ່ງນະ ອັນນີ້ 0.01 ອັນນີ້ຂັ້ນຕ່ຳສຸດແລ້ວເນາະ ເຮົາກໍລອງຕົວຢ່າງເນາະ ອັນນີ້ເຊວລິມິດ ສະຕັອບລອສ ປະມານນີ້ລະ ສະຕັອບລອສປະມານນີ້ ເຮົາຈະເສຍຈັກຫຼຽນ ອັນນີ້ເຫັນບໍ່ SL ເຮົາ 1.68 ໂດລານີ້ ສົມມຸດເຮົາຕັ້ງເລື່ອນຂຶ້ນມາພີ້ເດ້ ນີ້ 5.94 ໂດລາ ຫຼືວ່າເຮົາຕັ້ງ TP ເດ້ ສົມມຸດເຮົາຕັ້ງ TP ຢູ່ປະມານນີ້ ເຮົາຕັ້ງ TP ຢູ່ແຖວນີ້ຊະ ນີ້ ຫຼືວ່າມີນີ້ກໍໄດ້ ນີ້ງ່າຍໆ ນີ້ປຽບທຽບງ່າຍໆ ປະມານ 15 ໂດລາເນາະ ປະມານນີ້ ຫຼືວ່ານີ້ກໍໄດ້ ກໍວ່າກັນໄປ. ແລ້ວເຮົາກໍກົດລູກສອນນີ້ປຶບ ແລ້ວກໍກົດສົ່ງເຂົ້າໄປ ແລ້ວມັນກໍສົ່ງ. ອັນນີ້ຄືການເພີ່ມອໍເດີນັ້ນເອງນະ ພວກນີ້. ແຕ່ເງິນເຮົາມັນນ້ອຍ ເພີ່ມບໍ່ໄດ້ດອກ ເພີ່ມແປັບດຽວລ້າງພອດແລ້ວ. ໂອ້ໂຫ ກຣາຟນີ້ເປັນແບບນີ້ ບໍ່ຄ່ອຍງາມເນາະ ກຣາຟແບບນີ້ນະ. ໄອ້ຫ່າ ກົດຂຶ້ນໄປເລີຍເວີຍ ຕິດລົບລະ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ມັນເປັນເລື່ອງທຳມະດາຂອງກຣາຟ ຈະດີດໄປດີດມາເນາະ. ອັນນີ້ຈັກນາທີແລ້ວນີ້ ເທຣດດິ້ງນີ້ ຈັກນາທີຈຶ່ງມາເຮັດໂຟລ. ຖ້າເຮັດໂຟລຂຶ້ນໄປປິດຂຽວນີ້ບໍ່ຄ່ອຍງາມເນາະ ແບບນີ້ນະ. ເຮົາຈະລອງເບິ່ງເຮັດອັນນ່າ ກຣາຟກ່ອນ. ມາທີ່ເທຣດດິ້ງວິວເນາະ ນີ້ຕົວນີ້ ມາທີ່ ນີ້ຕົວນີ້ເລີຍ. ອັນນີ້ເບິ່ງກຣາຟ ຄ່ອນຂ້າງທີ່ຈະຊ້ານະຕົວນີ້. ເຮົາມາກົດທີ່ບິດຄອຍ ຕົວນີ້ນະ ບິດຄອຍ ປຶບ ເປີດຊາດ ເນັດຊ້າເນາະ. ຕົວນີ້ 1 ຊົ່ວໂມງ ຍັງ 26 ນາທີແລ້ວຊິຈົບແທ່ງ. ອັນນີ້ມັນເລີ່ມຕິດແລ້ວ ເຫັນບໍ່? MACD ໂອ້ ແບບນີ້ບໍ່ຄ່ອຍງາມນະ ແບບນີ້ນະ. ເຮົາມາເບິ່ງເຮັດໂຟກັນ ມັນຍັງຈັກນາທີຊິປິດນີ້? 4 ຊົ່ວໂມງ. ເອົ້າ ຍັງ ໂອ້ ຍັງຫຼາຍເນາະ ເຮັດໂຟນີ້ຍັງຫຼາຍ ມີໂອກາດເນາະ ມີໂອກາດຕູດລົງມາ ຍັງຫຼາຍເລີຍ ຍັງປະມານ 3 ຊົ່ວໂມງພຸ້ນ. ອັນນີ້ຫາກໍຈະເລີ່ມເຮັດໂຟ ຕົວນີ້ມັນກໍເລີຍຄ່ອນຂ້າງຈະແຮງແດ່ໜ້ອຍໜຶ່ງ. ຈົບແທ່ງນີ້ແປວ່າຈົບໄປແລ້ວ 1 ຊົ່ວໂມງ ຍັງອີກ 3 ຊົ່ວໂມງ. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄ ແບບນີ້ ແຕ່ວ່າແອບຢ້ານສະຕັອບລອສເຮົາເດ້ນີ້ ອາດຈະລົງໄປເຄລຍສະຕັອບລອສເຮົາກໍໄດ້. ໃນໃຈກໍຢາກຕັ້ງເທິງພີ້ແຫຼະ ແຕ່ບໍ່ໄຫວເນາະ ບໍ່ໄຫວ. ເງິນເຮົາມັນໜ້ອຍ ຮອດແຖວນີ້ມັນກໍລ້າງພອດແລ້ວນີ້ ຢາກຕັ້ງເທິງພີ້ ມັນຊິແມ່ນແນວບໍ່ດຽວນີ້. ໂອເຄ ປ່ອຍມັນເນາະ ປ່ອຍມັນ ມື້ອື່ນພຸ້ນແຫຼະ ຄ່ອຍມາເບິ່ງວ່າຈະເປັນຈັ່ງໃດ. ໂອເຄ ເຈີກັນມື້ອື່ນເນາະ. ເມື່ອກີ້ນີ້ບວກແລ້ວປະມານ 15 ຫຼຽນ ແຕ່ເຮົາຍັງບໍ່ຢາກປິດມັນ. ປະມານນີ້ເລີຍ. ຖ້າລົງມາກິນ TP ເຮົາໄດ້ນີ້ ຖືວ່າບວກຫຼາຍເນາະ ບວກຫຼາຍ. ມື້ອື່ນເຮົາເທຣດທອງຕໍ່ເນາະ ມື້ອື່ນນີ້ເຮົາເທຣດອີກພອດໜຶ່ງ ພອດນີ້ເບິ່ງວ່າຈະລອດບໍ່. ແນະນຳໃຫ້ມີຫຼາຍໆພອດໄດ້ກໍດີເນາະ ຜູ້ໃດທີ່ມີເງິນ ຜູ້ໃດທີ່ບໍລິຫານຄວາມສ່ຽງແບບວ່າ ແບບຍັງຢ້ານຢູ່ນະ ແບບຫຼາຍໆພອດກໍດີ ແບ່ງເງິນແບບ ສົມມຸດມີ 1000 ຫຼຽນຊີ້ ເຮົາກໍມາແບ່ງຈັກພອດ 200 ຫຼຽນ 100 ຫຼຽນ 500 ຫຼຽນກໍໄດ້. ເຮົາບໍ່ຈຳເປັນຕ້ອງເທຣດ 1000 ຫຼຽນບາດດຽວ ເພາະວ່າຖ້າເຮົາໄປໂອເວີເທຣດນີ້ ຖ້າມັນພາດນີ້ ມັນໄປໝົດເລີຍເດ້ 1000 ຫຼຽນ. ເພາະສະນັ້ນເທຣດ ແຕ່ກໍເຂົ້າໃຈຢູ່ວ່າເງິນມັນຫຼາຍແລ້ວ ມັນສາມາດລົງອໍເດີໄດ້ຫຼາຍ ລົງແປັບດຽວມັນກໍບວກລະ ສຳລັບຄົນທີ່ຢູ່ໃນຕະຫຼາດໄລຍະໜຶ່ງ. ແຕ່ວ່າຖ້າມັນໝົດນີ້ ໄປໝົດເລີຍເດ້. ສະນັ້ນແລ້ວແຍກພອດໄວ້ກໍດີ ເພື່ອຄວາມສ່ຽງເນາະ ຄວາມສ່ຽງສູງນະວົງການນີ້ ຄວາມສ່ຽງສູງ. ໂອ້ ຖ້າແທ່ງຂຽວນີ້ຂຶ້ນມາປິດແຖວນີ້ນີ້ ບໍ່ຄ່ອຍງາມແນ່ນອນເນາະ. ມີໂອກາດຈະກິນ SL ເຮົາ ແລ້ວກໍຈະຕູດລົງມາ ຫຼືວ່າຈະຕູດຂຶ້ນໄປເນາະ. ແຕ່ວ່າເບິ່ງຕາມທີ່ມັນແລ່ນແລ້ວ ມີໂອກາດຕູດລົງມາກ່ອນເນາະ ເພາະວ່າວັນທີວັນເສົານີ້ຄ່ອນຂ້າງທີ່ຈະບໍ່ຄ່ອຍມີວອລຸ່ມເນາະ ແຮງເຊລຫຼາຍກວ່າແຮງບາຍແນ່ນອນ ເພາະວ່າເຈີຫຼາຍເທື່ອລະ. ເອົາເບິ່ງທາມເຟຣມເດນະ ຄ່ອນຂ້າງທີ່ຈະງາມນະ ທາມເຟຣມເດ. ລົງມາປິດແທ່ງລູກເຮົາເອີຍ ລົງມາກິນນີ້ກ່ອນ. ແຕ່ວ່າອັນນີ້ກໍບໍ່ໝັ້ນໃຈເດ້ ເພາະວ່າມັນຍັງປິດເດນະ ເຮົາບໍ່ມີຄວາມໝັ້ນໃຈວ່າມັນຈະລົງມາຂຽວ ຫຼືຈະຂຶ້ນໄປປິດແດງ ເພາະວ່າມັນຈະລົງມາແດງ ຫຼືວ່າຈະຂຶ້ນໄປປິດຂຽວ ກໍບໍ່ມີຄວາມໝັ້ນໃຈນະ ເພາະວ່າມັນຍັງບໍ່ຈົບເດເດ້. ອາດຈະມີໂອກາດຕູດຂຶ້ນມາພີ້ກໍໄດ້ ກິນ SL ແຖວນີ້ ມັນກໍຈະຕຸຍລົງມາພີ້ກໍໄດ້ ຫຼືວ່າຈັ່ງໃດ. ແຕ່ວ່າຈຸດນີ້ມັນເປັນຄ່ອນຂ້າງທີ່ຈະກັບໂຕແລ້ວ ອາດຈະກັບມາໂຕ ບາງຄົນກໍຫຼາຍໆມຸມມອງນະ ເພາະວ່າມັນ break of structure ແລ້ວ. ບາງຄົນຈະວ່າ ມັນຂຶ້ນມາແຖວນີ້ແລ້ວ ກຽມເຊລ ຄົນກໍຄິດຈັ່ງຊັ້ນແຫຼະ ເຊລປຶບ ອາດຈະຕູດລົງມາພີ້ ຫຼືອາດຈະດິ້ງໄປດິ້ງມາ ຫຼືອາດຈະຕູດລົງມາ ຫຼືອາດຈະຕູດຂຶ້ນໄປເນາະ. ຄາດການຍາກເນາະ ອະນາຄົດນີ້ ຖ້າຮູ້ວ່າມັນຊິອອກຍາມກໍລວຍແລ້ວເນາະ. ໂອເຄ ກໍຄ່ອຍໆສຶກສາໄປຫັ້ນແຫຼະ ຊິສ່ຳໃດວະຕະຫຼາດນີ້. ໂອເຄ ໄວ້ເຈີມື້ອື່ນວ່າຊິຢູ່ຫຼືຊິໄປພອນ. ໂອເຄ ມື້ນີ້ເຮົາກໍມາອັບເດດຕອນເຊົ້າໆນີ້ 6 ໂມງຕົງເປະ ມາເບິ່ງວ່າເຮົາຊິໄປທາງໃດຕໍ່ເນາະ ບິດຄອຍເຮົານີ້. ຫຼັງຈາກທີ່ມື້ຄືນທີ່ເຮົາວິເຄາະໄວ້ ແລ້ວກໍເຊລໄວ້ ຄ່ອນຂ້າງຈະໝັ້ນໃຈມື້ຄືນນີ້ TP ໄປລັວໆເລີຍຈ້າ ຈັງຫວະນີ້ຄັບຜົມ. ປະມານນີ້ເລີຍ ຖືວ່າໂອເຄເນາະ ແຕ່ວ່າ TP ນີ້ເຮົາເລື່ອນເດ້ ເຮົາເລື່ອນມາຕັ້ງຄົນລະໂຊນກັນ ມັນກໍເລີຍເຮັດໃຫ້ເຮົາບໍ່ໄດ້ TP ເຄິ່ງໜຶ່ງເນາະ. ເຮົາຍັງເຊື່ອໝັ້ນວ່າມັນຊິລົງມາແຕະໄດ້ ເຮົາຊິວາງມັນກ່ອນເນາະ ເຮົາຊິວາງມັນກ່ອນ. ມັນກໍຍັງບວກຢູ່ນີ້ ແຕ່ວ່າປ່ອຍມັນກ່ອນເນາະ. ນີ້ເຮົາກໍໄດ້ບາຍລິມິດທອງຄຳໄດ້ໜ້ອຍໜຶ່ງ ໜຶ່ງ ສອງ ສາມ ສີ່ ຫ້າ ຫ້າອອເດີ. ມັນຊິລົງມາກິນອອເດີເຮົາໄດ້ບໍ່? ມາລຸ້ນກັນ. ກໍບໍ່ໜ້າຈະຍາກຕິບໍນີ້ ເບິ່ງ. ໂອ້ 200 ຈຸດ ໜ້າຈະລົງມາກິນໄດ້ຢູ່ເນາະ. ອາດຈະລົງມາເລີຍ ໂອ້ ອັນຕະລາຍເດ້ນີ້ ເຮົາເລ່ນໄປ. ດຽວນີ້ກໍເລີ່ມຝົນຕົກ ໂອ້ຍ ຕາຍລະ. ໂອເຄ ກໍປະມານນີ້ ມາອັບເດດກັນ. ໂອເຄ ມາຮອດ ນະ ຈຸດນີ້ກໍ ບິດຄອຍເຮົາກໍເລີ່ມດິກໆໆຢູ່ນີ້. ໂອ້ຍ ອີຫຍັງວະນີ້ນະ TP ເຮົາຢູ່ລຸ່ມໃກ້ໆນີ້ນະ ຍັງໜ້ອຍດຽວຊິແຕະກໍບໍ່ແຕະເນາະ. ເຮົາຍັງບໍ່ໄດ້ປິດມັນ. ທອງຄຳເຮົາກໍເລີ່ມ ອັນນີ້ມັນ TP ຕອນໃດວະ ມື້ຄືນນີ້ ຊ່ວງເວລາປະມານ ມັນຄືບໍ່ບອກວ່າເວລາ TP ນີ້ຊ່ວງທີ່ເຮົາເຂົ້າຕິບໍ່ ບໍ່ວ່າ ໂອເຄ ທອງຄຳເຮົາກໍເລີ່ມຕິດອອເດີແລ້ວເນາະ. ປາຕິດເບັດລະ ຂ້ອຍໄປເລື່ອນມັນເດ້ ໄອ້ນີ້ນະ ໄອ້ TP ນີ້ ໄອ້ບາຍລິມິດນີ້ ແຕ່ໂອກາດທີ່ມັນຈະຕຸ້ຍລົງມານີ້ມີຫຼາຍເນາະ. ວ່າເຮົາເລີຍປິດກ່ອນດີກວ່າບໍ່? ໂອກາດທີ່ມັນຈະຕຸ້ຍລົງມານີ້ມີຫຼາຍນະ ຈັງຫວະນີ້. ແຕ່ເບິ່ງຕາມແນວໂນ້ມແລ້ວ ມັນໜ້າຈະຂຶ້ນມາຮັບແຖວນີ້ກ່ອນ. ດີແທ້ກໍໃຫ້ຂຶ້ນຮອດທີ່ນີ້ຊະ. ເບິ່ງມັນໄກບໍ່? ເອີ ບໍ່ໄກປານໃດ. ນີ້ແຮງດີນີ້. ອັນທີ່ຈິງມັນໜ້າຈະຂຶ້ນມາເຄລຍແຖວນີ້ກ່ອນ ກ່ອນຈະຕິດຕົວນີ້ປຶບນີ້ ດີດລົງມາປັບນີ້. ເອີ ຕິດຕົວນີ້ປຶບ ດີດລົງມາປັບນີ້. ແຕ່ຕົວນີ້ກໍໜ້າຈະຕ້ານບໍ່ຢູ່ແລ້ວຕົວນີ້. ມັນກໍໄຊເວແລ້ວ ມັນໜ້າຈະພຸ່ງທະຍານແລ້ວຈັງຫວະນີ້ນະ. ຖ້າມັນຂຶ້ນໄປໄດ້ເນາະ ໂອກາດທີ່ມັນຈະຂຶ້ນມີຫຼາຍເນາະ ມີຫຼາຍ. ເຮົາເບິ່ງທາມເຟຣມໃຫຍ່ກ່ອນ ທາມເຟຣມນ້ອຍມັນບໍ່ຄ່ອຍເຫັນດອກ ໃນໄລຍະຍາວ. ເຮົາຕ້ອງເບິ່ງທາມເຟຣມໃຫຍ່ນີ້ປະກອບເນາະ. ມີໂອກາດນະ ມີໂອກາດ ມີໂອກາດທີ່ຕຸ້ຍລົງມາ ບໍ່ແມ່ນ ມີໂອກາດນະ ມີໂອກາດ ມີໂອກາດທີ່ຕຸ້ຍລົງມາຈັງຫວະນີ້ເນາະ. ແຕ່ໂອກາດທີ່ມັນຈະຂຶ້ນມາຮອດພີ້ນີ້ກໍມີຫຼາຍເນາະ. ເອີ ອາດຈະຖິ້ມໄສ້ແຖວນີ້ກໍໄດ້ ແຖວນີ້ກໍມີໄສ້ຫຼາຍ ແຖວທີ່ມີໄສ້ຫຼາຍເປັນແຖວທີ່ມັນຄ່ອນຂ້າງຈະຜັນຜວນເນາະ. ຕິດແຖວນີ້ຢູ່ ແຖວນີ້ ມັນຍັງຕິດຢູ່. ໜ້າຈະເອົາບໍ່ຢູ່ແຖວນີ້ນະ ໜ້າຈະຕຸ້ຍແຖວນີ້ກ່ອນ ອາດຈະເຄລຍແຖວນີ້ກ່ອນ ແລ້ວຈະດີດລົງມາ ຫຼືວ່າຈະເຄລຍເທິງພີ້ ບໍ່ໜ້າໄຫວບໍ່ ເຄລຍເທິງພີ້. ຖ້າເຄລຍເທິງພີ້ໜ້າຈະສີ່ຫ້າພຸ້ນນະ 25 ເນາະ 2500 ໜ້າຈະໄດ້ເຫັນຢູ່. ແຕ່ມື້ນີ້ເບິ່ງມັນມີຂ່າວຫຍັງມື້ນີ້ ບໍ່ໜ້າຈະມີຂ່າວວັນຈັນເນາະ ໜ້າຈະເປັນມື້ອື່ນຕິບໍ. ມື້ອື່ນນີ້ວັນທີຫຍັງ? ວັນທີ 10 ມື້ຮືພຸ້ນ ໂອ້ PCI ພຸ້ນແຫຼະ. ເຮົາມາລຸ້ນວ່າ PCI ຈະໄປທາງໃດ ແຕ່ເຮົາບໍ່ແມ່ນເດເທຣດຂະໜາດນັ້ນ ເຮົາເປັນສະກັອບປິ້ງເນາະ. ໂອ້ ເຮົາວ່າເຮົາປິດໄອ້ບິດຄອຍດີກວ່າບໍ່? ດຽວປ່ອຍມັນກ່ອນ ປ່ອຍມັນກ່ອນ ໃຈເຢັນ ໃຈເຢັນ. ໂອເຄ TP ເຮົາກໍຍັງໜ້ອຍດຽວຈະ TP ລະ ແຕ່ວ່າເຮົາໄປເລື່ອນ TP ລົງເນາະ. ປົກກະຕິເຮົາຕັ້ງຢູ່ນີ້ລະ TP ນະ ວາງອໍເດີຊັ້ນດອກ ແຕ່ວ່າເຮົາເລື່ອນມັນລົງມາພີ້ເລີຍ. ເຮົາຍັງເຊື່ອໝັ້ນວ່າມັນຈະທຸບມາໄດ້ເນາະ. ເຫັນບໍ່ H4 ນີ້ມັນຄ່ອນຂ້າງທີ່ຈະສວຍງາມເລີຍທີດຽວ. ຂ້ອຍເບິ່ງທາມເຟຣມໃຫຍ່ປະກອບນະ ຍັງເຊື່ອໝັ້ນນະ ຍັງເຊື່ອໝັ້ນວ່າຈະລົງມາກິນ TP ເຮົາໄດ້ ຫຼືອາດຊິບໍ່ຮອດວະ ໄກແທ້ວະ. ແຖວນີ້ນີ້ພໍດີເນາະ ແຕ່ວ່າໂອກາດຈະ TP ນີ້ຫຼາຍເນາະ ຫຼາຍ ຫຼາຍ ຫຼາຍ. ເຫັນບໍ່ ມັນດິດໂຕລົງມາລະ. ອັນນີ້ມີໂອກາດນະ ມີໂອກາດ. ໃຈເຢັນໆນະ ໃຈເຢັນໆ. ແຕ່ວ່າທອງເຮົາຕິດລົບເລີ່ມລະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດອໍເດີທອງເຮົາຕິດລົບເລີ່ມເລີຍ. ໃຈເຢັນ ໃຈເຢັນ. ຕັ້ງແຖວນີ້ກ່ອນ ບາຍລິມິດໄວ້. ອາດຈະແລ່ນບໍ່ແຮງຕິທອງນີ້ມື້ນີ້ ອາດຈະລົງມາແຖວນີ້ເນາະ ອາດຈະລົງມາແຖວນີ້ ອາດຈະທຸບຂຶ້ນໄປ. ໂອເຄ ໃຈເຢັນ ໃຈເຢັນ ໃຈເຢັນ. ໂອ້ຍ BTC ເຮົາເຮັດຈັ່ງຊີ້ຕິ. ລົງມາລູກພໍ່ ໂອ້ໂຫ ດີດຂຶ້ນໄປລະ. ແຕ່ H4 ນີ້ມັນຄ່ອນຂ້າງທີ່ຈະງາມ H4 ນີ້ ທັງ H4 ແລ້ວກໍທັງເດນີ້ຄ່ອນຂ້າງທີ່ຈະງາມເນາະ. ເດນີ້ອາດຊິລົງມາພີ້ເລີຍກໍໄດ້ ເດນີ້ ນີ້ອາດຊິລົງມາພີ້ເລີຍກໍໄດ້ ຫຼືອາດຈະລົງມາແຖວນີ້ ອາດຈະໄຊເວແຖວນີ້ແຫຼະ ເພາະວ່າທາມເຟຣມເດນີ້ມັນກໍບໍ່ຄ່ອຍແລ່ນເອົາຕົງໆ. ອັນທີ່ມັນແລ່ນຄືທາມເຟຣມນ້ອຍພຸ້ນ ທາມເຟຣມເດນີ້ກວ່າມັນຊິແລ່ນນີ້ມັນໃຊ້ເວລາດົນ. ແຕ່ກໍບໍ່ເປັນຫຍັງເນາະ. ເລີ່ມບອກລະ 500 ຫຼຽນຈົ່ງມາ. ເງິນ 40 ຫຼຽນຈະເອົາ 500 ຫຼຽນພາຍໃນຄືນດຽວ ນີ້ມຶງບ້າປະເນຍ. ໂອເຄ ກໍປະມານນີ້ໄວ້ ພໍປະມານເນາະ ພໍໃຫ້ BTC ເຮົາ TP ກ່ອນນະ ນີ້ນະ BTC ເຮົາຍັງເຊື່ອໝັ້ນນະ ຍັງເຊື່ອໝັ້ນ. ປິດແທ່ງນີ້ກ່ອນນະ ມີໂອກາດນະ ຖ້າປິດແບບນີ້ນະ. ຖ້າປິດຕ່ຳກວ່ານີ້ອີກແຮ່ງມີໂອກາດຫຼາຍນະ. ຖ້າປິດຕ່ຳແບບນີ້ນີ້ປຶບນີ້ ມຶງຈັ່ງເບິ່ງວ່າ ອາດຈະຂຶ້ນມາແຖວນີ້ ອາດຈະທຸບລົງມາລົງ TP ເຮົາແນ່ນອນເນາະ. ແຕ່ກໍຂໍໃຫ້ມັນປິດຕ່ຳກວ່ານີ້ກ່ອນເນາະ ປິດຕ່ຳກ່ອນໄຊນີ້ກ່ອນ ໃຈເຢັນໆເນາະ. ໂອເຄ ຫຼັງຈາກທີ່ເຮົາລົງ BTC ທອງໄປໄລຍະໜຶ່ງລະ ມື້ເຊົ້ານີ້ ອັນນີ້ກໍຍັງເຊົ້າເນາະ ຜ່ານໄປ 1 ຊົ່ວໂມງໄປ. ແຕ່ວ່າມື້ກີ້ນີ້ບໍ່ທັນມີວຽກ ມື້ກີ້ນີ້. ອໍ ທອງດີດຂຶ້ນໄປໂຄດໄກ ເຮົາບໍ່ທັນປິດມັນເນາະ. ພຸ້ນ 17 18 ຫຼຽນຕໍ່ອໍເດີໜຶ່ງ ດີດໄປເຍອະນະ ຫຼາຍໆໆ ແຕ່ວ່າມັນບໍ່ທັນເວີຍ ທຸບລົງມາແດງໃສ່ ໂອ້ ຕິດລົບເສີຍເລີຍ. ຈາກທີ່ບວກປະມານ 120 ໂດລາ ກັບມາບວກ 34 ໂດລາ. ແຕ່ວ່າ BTC ເຮົາຍັງຄືເກົ່າເນາະ BTC ເຮົາຍັງບໍ່ໄປໃສເນາະ ຍັງມີບວກມີລົບຢູ່ນີ້ເນາະ. ແຕ່ວ່າທອງຄຳເຮົາເລີ່ມລົບຫຼາຍແລ້ວ ໂອ້ໂຫ ແຮງຊະເຫຼືອເກີນ. ໂອ້ໂຫ ແຮງທະລຸນະລົກຄັບຈັງຫວະນີ້. ໂອ້ ອັນຕະລາຍນະ ແບບນີ້ອັນຕະລາຍເນາະ. ໃຈເຢັນ ໃຈເຢັນ ປ່ອຍມັນກ່ອນ. ຖ້າມັນລົງມາອີກເນາະ ເຮົາຈະບາຍເນາະ. ລົງມາສຸດແລ້ວບໍ່? ໂອ້ໂຫ ຍັງລົງຕໍ່ອີກໄດ້ຢູ່. ໂອ້ ອັນຕະລາຍ ອັນຕະລາຍ. ລົງມາ ລົງມາ ລົງມາໃຫ້ສຸດ ແຕ່ຈະລົງມາ. ເງິນໄມ່ພຽງພໍ ເຮົາຈະປິດເນາະ ເຮົາຈະປິດ ເຮົາຊິປິດໄອ້ບິດຄອຍເຮົາ. ເອີຍ ແຕ່ວ່າມັນຍັງງາມຢູ່ເດ້ລະ ມັນຍັງງາມຢູ່ ເທຣນຂາລົງຢູ່ເນາະ. ໂອເຄ ເຮົາມາເລີ່ມ ເຮົາກໍວ່າເຂົາຊິປິດແລ້ວແຫຼະເນາະ ຮູ້ສຶກວ່າຂ້ອຍບໍ່ໄຫວລະ ຂ້ອຍຢາກປິດແລ້ວເວີຍ. ກັບມາບວກແລ້ວເດ້ ບິດຄອຍເລີ່ມຕິດລົບແລ້ວ. ຕອນມັນລົງມານີ້ ເຮົາບໍ່ຢາກປິດມັນ ບວກຫຼາຍຢູ່ເດ້ຕອນມັນລົງມານະ. ອັນນີ້ມັນກໍເລີ່ມບວກຫຼາຍແລ້ວນີ້ ເພາະວ່າມັນ ບິດຄອຍນີ້ ທອງຄຳມັນເລີ່ມ ເຮົາລົງຫຼາຍອໍເດີເດ້ ມັນກໍເລີຍບວກ ມັນກໍເລີຍບວກຫຼາຍ. ແຕ່ທອງຄຳນີ້ຍັງຄ່ອນຂ້າງທີ່ຈະໝັ້ນໃຈວ່າຍັງຊິຂຶ້ນໄປໄດ້ນະ. ຈະປິດແຕ່ບິດຄອຍຫັ້ນລະ ເພາະທອງຄຳເຮົາຍັງຢາກຖືຢູ່. ແຕ່ກໍຍັງງາມຢູ່ເນາະ ບິດຄອຍມັນຍັງງາມຢູ່ເດ້ນີ້. ສະເປດກໍຄ່ອນຂ້າງຕ່ຳນະມື້ນີ້ເນາະ ຕ່ຳຈາກມື້ວານນີ້ຫຼາຍເນາະ ສອງເທົ່າຕິບໍ ເພາະມື້ວານເປັນມື້ວັນທິດເດ້. Equity ແຕະ 300 ຫຼຽນ ເຮົາຊິປິດເນາະ. Equity ນີ້ໜ້າຈະແຕະຢູ່ຕິບໍ? ໂອເຄ ຖືວ່າໂອເຄເນາະ ປະມານນີ້. ເພາະວ່າທອງຄຳນີ້ຮູ້ສຶກວ່າບວກຫຼາຍ ແຕ່ບິດຄອຍເຮົາຍັງຕິວໆຢູ່ນີ້. ໂອເຄ ເຮົາຈະປິດບິດຄອຍເນາະ ປິດ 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 ປິດສະຖານະ BTC. ໂອເຄ ປະມານນີ້ເລີຍ. ກະ BTC ເຮົາລວມໆແລ້ວກຳໄລຢູ່ປະມານ 170 ຫຼຽນເນາະ ເພາະວ່າພອດນີ້ມັນພອດ 40 ຫຼຽນເດ້. ພອດແຖບຂຽວນີ້ມີ ໜຶ່ງ ສອງ ສາມ ສີ່ ຫ້າ ຫ້າແຖບເນາະ ໜຶ່ງ ສອງ ສາມ ສີ່ ຫ້າ ແຖບຂຽວເຮົາມີຫ້າແຖບ. ເອົ້າ ມັນຄືມີແບບນີ້ວະ? ອໍ ໂຕນີ້ມັນພອດເກົ່າແຕ່ກ່ອນນີ້. ໂອເຄ ທອງຄຳເຮົາຍັງຈະຂຶ້ນໄປໄດ້ຢູ່ເນາະ ທອງຄຳເຮົານະ ຍັງຄ່ອນຂ້າງທີ່ຈະເຊື່ອໝັ້ນນະ ເຊື່ອໝັ້ນ. ກໍບໍ່ຫຼາຍດອກ 400 ຈຸດຊື່ໆ. ໂອເຄ ກໍປະມານນີ້. ອັນນີ້ຄືໄມ້ລ່າງເດ້ ອັນນີ້ນະ ໂຕມັນບວກຫຼາຍນີ້. ໂອເຄ ເຮົາຍັງເຊື່ອໝັ້ນຢູ່ເນາະ ປ່ອຍມັນກ່ອນ ປ່ອຍມັນລັ່ນ ປ່ອຍມັນລັ່ນ. ໂອເຄ ມາເບິ່ງທອງຄຳເຮົາຕໍ່ເນາະ. ຫຼັງຈາກທີ່ປິດ BTC ໄປປຶບ ເຮົາກໍເລີຍໄດ້ບາຍທອງຄຳໄວ້. ມັນກໍເລີຍ TP ໄດ້ຫັ້ນແຫຼະທອງຄຳນະ ໜຶ່ງ ສອງ ສາມ ສີ່ ສີ່ອໍເດີແລ້ວເນາະ. ອໍເດີລະ 30 ເທົ່າໃດ 30 ຫຼຽນ 25 23. ອັນທີ່ຈິງມັນພຸ່ງໄປຫຼາຍເນາະທອງຄຳ ເຮົາ TP ນະຈຸດນີ້ ເຮົາຢ້ານມັນຊິບໍ່ຮອດເດ້ຈຸດນີ້ເລີຍ ແຕ່ມັນພຸ່ງໄປພີ້ເລີຍ. ມີໂອກາດເນາະ ມີໂອກາດທະລຸ ແຕ່ວ່າເຮົາຊິປິດກ່ອນເນາະ. ເຮົາຊິປິດນະຈຸດນີ້ແຫຼະ. ປິດແລ້ວນີ້ບໍ່ຢ້ານລະ ເພາະວ່າເຮົາບໍ່ຮູ້ວ່າກຣາຟມັນຈະໄປທິດທາງໃດ ເຮົາຈະປິດກ່ອນເນາະບັດນີ້. ໂອເຄ ປິດ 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 ປິດ. ໂອເຄ ຈາກ 40 ຫຼຽນມື້ວານນະ ມື້ວັນທິດຕອນແລງມື້ວານນີ້ກາງຄືນ ມາແຕະທີ່ 475.77 ໂດລາສະຫະລັດເນາະ ກະຄ່ອນຂ້າງທີ່ຈະພໍໃຈແລ້ວແຫຼະ. ຄືມັນ 100% ມັນກໍພໍໃຈຫຼາຍແລ້ວ ແຕ່ວ່າໂຕນີ້ມັນແຕະ ໂອ້ໂຫ 300-400% 400-500% ຖືວ່າໂອເຄເນາະ. ຖືວ່າໂອເຄເລີຍນີ້ 40 ຫຼຽນໃນເງິນຝາກຂອງເຮົາ ສະວາບຟຣີ ເພາະວ່າມັນເປັນວັນທິດວັນເສົາເດ້ BTC ບໍ່ມີສະວາບເນາະ. ໂອເຄ ກໍປະມານນີ້ເລີຍ. ອັນນີ້ມັນຍັງມີຄວາມສາມາດຂຶ້ນຕໍ່ໄດ້ເດ້ນີ້ ທຳເປັນເລ່ນໄປ. ດຽວເຮົາເບິ່ງ H4 ກ່ອນ. H4 ນີ້ຕ້ອງລໍໃຫ້ມັນຫຍໍ້ໄດ້ໜ້ອຍໜຶ່ງເນາະ ຕ້ອງລໍໃຫ້ມັນ ດີແທ້ກໍລໍໃຫ້ມັນຫຍໍ້ມາແຖວນີ້ແລ້ວຄ່ອຍບາຍ ຫຼືວ່າບາງທີອາດຈະຂຶ້ນມາຕ່ຳແຖວນີ້ ຫຼືອາດຈະດິ່ງລົງມາ ຫຼືວ່າແນວໃດເຮົາກໍບໍ່ຮູ້ເນາະ. ແຕ່ວ່າພຶດຕິກຳແບບນີ້ນີ້ມີໂອກາດຂຶ້ນຫຼາຍເນາະ ອາດຈະໄຊເວຢູ່ແຖວນີ້ກໍໄດ້ ຫຼັງຈາກນັ້ນກໍຄ່ອຍພຸ່ງ. ກໍມັນກໍຕ້ອງລໍເບິ່ງຂ່າວແຫຼະ ແຕ່ວ່າຕອນແລງນີ້ກຣາຟແລ່ນໄວເນາະ ຕະຫຼາດອາເມລິການີ້ອັນຕະລາຍເນາະ ອັນຕະລາຍ. ເພາະສະນັ້ນແລ້ວຜູ້ໃດຈະເທຣດນີ້ກໍຄ່ອນຂ້າງທີ່ຈະລະມັດລະວັງເດ້. ເບິ່ງດູ ເບິ່ງ BTC ເຮົາປິດພໍດີນະ BTC ເຮົາປິດແຕ່ດົນລະ ເພາະວ່າມັນບໍ່ໄປບໍ່ມານະ ມັນໄຊເວ ມັນໜ້າຈະແລ່ນຕອນແລງພຸ້ນແຫຼະ. ມັນຖ້າແບບມັນທຳຊົງຊິກັບໂຕຫັ້ນນະ ຄວາມໝາຍ ມັນທຳຊົງຊິກັບໂຕປະມານນີ້ ແລ້ວອາດຈະດີດລົງມາ ຫຼືອາດຈະດີດຂຶ້ນໄປ ອັນນີ້ກໍບໍ່ແນ່ໃຈ. ແຕ່ພຶດຕິກຳແບບນີ້ໜ້າຈະດີດລົງມາແລ້ວແຫຼະ ເພາະວ່າ TP ເຮົາຕັ້ງ ນະ ປັດຈຸບັນ ຕອນເຮົາຊິປິດຕະກ່ອນນະ ປະມານນີ້ເລີຍ ກໍບໍ່ໄດ້ໄກ ໜ້ອຍດຽວນີ້ ແຕ່ວ່າມັນດີດລົງມາບໍ່ທັນເນາະ. ແຕ່ວ່າເຮົາກໍຕັ້ງ TP ແຖວນີ້ແລ້ວ ເຮົາກໍ TP ໄປລະ ແຕ່ເຮົາຕັ້ງ ນະ ຈຸດນີ້ ແຕ່ວ່າມັນບໍ່ຮອດເນາະ ມັນກໍເລີຍປິດກ່ອນຊະ. ຄ່ານ້ຳໄຫຼ ມັນກໍເລີຍປິດກ່ອນຊະ. ໂອເຄ ກໍປະມານນີ້ ໄວ້ຊິລົງວິດີໂອໃຫ້ເບິ່ງ.